ຄົນອື່ນລົງໂຄສະນາເພື່ອຫາຍອດວິວ, ສ່ວນຂ້ອຍລົງໂຄສະນາເພື່ອຫາເຈົ້າຂອງລົດຄັນໃໝ່. ມື້ນີ້ຂ້ອຍບໍ່ໄດ້ມາຄົນດຽວ, ຂ້ອຍມາພ້ອມທີມງານຊ່ວຍຂາຍ. ມາເບິ່ງກັນວ່າສີ່ຄົນສີ່ສະໄຕລ໌ຈະເລືອກລົດລຸ້ນໃດ. ຂ້ອຍເລືອກທັກສັນ ເພາະຂ້ອຍມັກຄວາມຄົບ, ຊື້ເທື່ອດຽວໃຊ້ຍາວໆ, ລົດ SUV ຄອບຄົວ, ຄວາມປອດໄພແໜ້ນ, ອອບຊັນຄົບ, ຄັນດຽວຈົບ. ທີ່ສຳຄັນ ອອກລົດເດືອນນີ້ ຮັບສ່ວນຫຼຸດທັນທີເຖິງ 44 ລ້ານກີບ. ວາງດາວພຽງ 3,650 ກໍສາມາດອອກລົດໄດ້ແລ້ວ, ຜ່ອນເດືອນ 400 ໂດລາ, ທີ່ສຳຄັນໄລ່ເປັນເລດທະນາຄານ, ດອກເບ້ຍຕ່ຳສຸດ 0.59%. ອອກລົດເດືອນນີ້ ຮັບທັນທີ ຕູ້ຊັກຜ້າຊຳຊຸງ 7.5 ແຖມບັດນ້ຳມັນ 3 ລ້ານກີບ, ປະກັນໄພຊັ້ນ 3 1 ປີ, ຈໍເກັບຄວາມເຢັນໜຶ່ງໜ່ວຍ, ແຜ່ນບັງແດດໜຶ່ງອັນ ແລະ ຍັງຮັບປະກັນໂຕລົດ 5 ປີ ຫຼືວ່າ 100,000 ກິໂລນຳອີກດ້ວຍ. ສ່ວນຂ້ອຍ ແອັກເຊັນເທົ່ານັ້ນ, ເບິ່ງດີ ຂັບເທ່, ຈອດໃສກໍມີຄົນເບິ່ງ, ໄຟ LED ປະຢັດນ້ຳມັນ, ດີໄຊສະປອດ, ເໝາະສຳລັບຄົນຫຼໍ່ແບບຂ້ອຍ. ອອກລົດເດືອນນີ້ ຮັບສ່ວນຫຼຸດ 44 ລ້ານກີບ, ວາງດາວ 2,400 ໂດລາ ຫຼື 53 ລ້ານກີບ ກໍສາມາດອອກລົດຄັນນີ້ໄດ້ແລ້ວ. ຈ່າຍເດືອນລະ 5 ລ້ານ 9 ແສນປາຍກີບເນາະ, ດອກເບ້ຍຕ່ຳ 0.59% ແລະ ເຮົາຍັງມີຂອງແຖມເປັນບັດນ້ຳມັນມູນລະຄ່າ 5 ລ້ານກີບ, ປະກັນໄພຊັ້ນ 3 1 ປີ, ຈໍເກັບຄວາມເຢັນ ແລະ ຄັນຮົ່ມບັງໜ້າລົດ ແລະ ເຮົາຍັງຮັບປະກັນຕົວລົດອີກ 5 ປີ ຫຼື 100,000 ກິໂລແມັດນຳອີກ. ຂ້ອຍສາຍກິນໄລ, ເງິນເດືອນອອກ ຄິດຄ່ານ້ຳມັນກ່ອນໝູ່. ເຄຕ້ານີ້ແຫຼະ SUV ຂັ້ນສູງ, ປະຢັດນ້ຳມັນ, ອອບຊັນຄຸ້ມ, ຄົນມີເຫດຜົນຕ້ອງເລືອກຄັນນີ້. ອອກລົດດຽວນີ້ ຮັບສ່ວນຫຼຸດໄປເລີຍ 32 ລ້ານກີບ, ວາງດາວ 3,100 ໂດລາ ຫຼືວ່າ 69 ລ້ານກີບ. ຈ່າຍແຕ່ລະເດືອນພຽງແຕ່ 7 ລ້ານ 6 ແສນກີບ ສະບາຍໆເລີຍ. ໄລຍະຜ່ອນ 1 ປີ ຫາ 12 ປີ ແລ້ວແຕ່ລູກຄ້າເລືອກ ແລະ ທີ່ສຳຄັນ ຕິດກ່ອນກຳນົດໄດ້. ແລະ ຂອງແຖມ ແຖມໄປເລີຍ ບັດນ້ຳມັນມູນຄ່າ 3 ລ້ານກີບ, ປະກັນໄພຊັ້ນ 3 ໃຫ້ 1 ປີ, ຈໍເກັບຄວາມເຢັນ, ແຜ່ນບັງແດດໃຫ້ໜຶ່ງອັນ ແລະ ຮັບປະກັນໂຕລົດໃຫ້ 5 ປີ ຫຼືວ່າ 100,000 ກິໂລ. ພວກເຂົາເລືອກລົດຕາມງົບ, ສ່ວນຂ້ອຍເລືອກລົດຕາມຄວາມຫຼູຫຼາ. ພຣີມຽມ SUV ມາພ້ອມກັບເຕັກໂນໂລຢີເຕັມຄັນ, ເວົ້າໝົດມື້ກໍບໍ່ໝົດ. ຊັນຕາເຟ ຂັບແລ້ວອາລົມປະທານມາເລີຍ. ພິເສດອອກລົດກັບເຮົາມື້ນີ້ ຮັບສ່ວນຫຼຸດທັນທີ 55 ລ້ານກີບ, ຈ່າຍກ່ອນພຽງແຕ່ 5,400 ໂດລາ ແລະ ຜ່ອນແຕ່ລະເດືອນພຽງແຕ່ 500 ໂດລາ, ອັດຕາດອກເບ້ຍຕ່ຳສຸດ 0.59, ປິດກ່ອນກຳນົດ ບໍ່ເສຍດອກເບ້ຍ. ພິເສດຂອງແຖມຊ່ວງນີ້ ບັດນ້ຳມັນ 5 ລ້ານກີບ, ປະກັນໄພຊັ້ນ 1, ຈອກເກັບຄວາມເຢັນ ແລະ ຜ້າບັງແດດ, ຮັບປະກັນໂຕລົດ 5 ປີ ຫຼືວ່າ 100,000 ກິໂລແມັດ. ເຫັນບໍ່? ບໍ່ມີລົດທີ່ດີທີ່ສຸດ, ມີແຕ່ລົດທີ່ເໝາະກັບເຈົ້າທີ່ສຸດ. ແລ້ວເຈົ້າເດຢູ່ທີມໃດ? ທັກສັນ, ເຄຕ້າ, ເອັກເຊັນ ຫຼືວ່າຊັນຕາເຟ? ຄອມເມັນມາເລີຍ, ເບິ່ງກັນວ່າທີມໃດຊິຊະນະ.